ເວົ້າຊົກມວຍກັບຂ້ອຍປະ. ກູໝັ້ນໃຈແລ້ວຂ້ອຍນະ. ມັນຈະຖາມຫານະ. ຂ້ອຍໝັ້ນໃຈໂລດຂ້ອຍນະ. ຂ້ອຍເອົາເຈົ້າລົງນີ້ປະມານຍຸກສອງ. ບໍ່ ໄປ ຍຸກສາມບໍ່ໄດ້ບໍ່ເອີຍ? ບໍ່ ມັນມີສາມຍຸກ. ນີ້ ຊົກບໍ່ ຊົກມວຍກັບຂ້ອຍປະ. ກູໝັ້ນໃຈແລ້ວຂ້ອຍນະ. ມັນຈະຖາມຫານະ. ຂ້ອຍໝັ້ນໃຈໂລດຂ້ອຍນະ. ຂ້ອຍເອົາເຈົ້າລົງນີ້ປະມານຍຸກສອງ. ບໍ່ ໄປ ຍຸກສາມບໍ່ໄດ້ບໍ່ເອີຍ? ບໍ່ ມັນມີສາມຍຸກ. ບໍ່ ຂ້ອຍສາມາດລົ້ມເຈົ້າໄດ້ຍຸກສອງ ຄັນເຈົ້າຢູ່ຮອດຍຸກສາມໄດ້ນະ ແມ່ນເຈົ້າຊະນະ. ຖືວ່າຜ່ານ. ເອົາບໍ່? ຂ້ອຍຕໍ່ໃຫ້. ຕໍ່ແບບໃດ? ໃຫຍ່ທີ່ໂຕຊື່ໄດ້ເຈົ້າ. ໃຫຍ່ທີ່ໂຕ ບໍ່ມີແຮງ. ຄືວ່າຕາກໍມວຍກັນ. ບອກມັນຊັດເຂົ້າທ້ອງໂລດ ຄົມໄວ ຈຸກເລີຍເຈົ້າ. ເອົາ ເພິກ ໂອ້ຍ ຍິງເຈັກເດີ ກະສອບຊາຍເດີນີ້. ຍອມຂ້ອຍນະ ບໍ່ໄດ້ຂ້ອຍນະ. ໂອ້ ເຕ້ຍໆນະ ຍັງຕັນເນາະ. ໂອ້ຍ ຕັນນັ້ນໄຂມັນຊື່ໄດ໋ເຈົ້າເອີຍ. ຕ່າງອັນນັ້ນເດີ ຕ່າງປາກຽວເດີ. ມັນມີເຫື່ອມີແຮງເດ້ນີ້ ເນາະ. ນັກມວຍນີ້ມັນບໍ່ໄດ້ທຳມະດາເດ້. ໂອ້ ມັນຕ້ອງຝຶກຝົນແບບນັ້ນດີໄດ໋ ຕີມວຍນີ້. ຕ້ອງໜັກແໜ້ນ ກ້າມເນື້ອເພິ່ນຊິໄດ້ທີ່. ບໍ່ ອັນນີ້ເນາະ ເພິ່ນຕີນີ້ ມັນຊິຕີງຈັ່ງນີ້ວະ ຊິເຈັບເນາະ. ເຫັນບໍ່ ຄ່ອຍໆແນ່ນະ. ອັນນີ້ ຕົບໜ້ອຍໜຶ່ງກໍອັນເສັ້ນໝາກຫຸ່ງຍ້ອຍອອກມາເດ້. ເສັ້ນໝາກຫຸ່ງ ໄຂ້ວ່າຈັນອອກມາແລ້ວພີ່ນ້ອງເອີຍເນາະ. ມື້ເຊົ້ານີ້ໃຫ້ລາວກ່ຽວໄຂ່ພີ່ນ້ອງເອີຍ ໃສ່ໝໍ້ຫູນະ. ໂອ້ ລາວເຮັດໄດ້ເນາະ. ໄອ້ ໂອ້ຍ ຍັງຄັກແລ້ວ ມີຫູເຮົາຈັກ. ບໍ່ ມັນເປັນນຳໝໍ້ ມັນເປັນນຳໄຂ່ພ້ອມ. ໄຂ່ດີບໍ່? ໄຂ່ວານນີ້ໄຂ່ມັນແຕກ. ເຈົ້າຍັງບໍ່ທັນໄດ້ ມັນຍັງບໍ່ທັນໄດ້ກ້ອນເລີຍ ເຈົ້າໄປຄົນມັນໂລດ ມັນກໍແຕກເລີຍ. ບໍ່ເນາະ. ມັນເປັນ ເຈົ້າກໍຮູ້ຢູ່ສູດເຄັດລັບລາວ ເຈົ້າກໍເຫັນລາວອະ. ໃສ່ນ້ຳມັນຫຼາຍ. ເອົາແນວ ແນວໃດ ແນວໃດມັນຊິບໍ່ຕິດ ລາວກໍເຮັດແລ້ວອະ. ເນາະ. ໂອ້ຍ ໃສ່ນ້ຳມັນຫຼາຍມັນກໍນັ້ນໄໝເນາະ. ແມ່ນ. ວ່າ ຈື່ໄວ້ບັດໜ້ານະ. ບໍ່ ຢ່າແຫຼະ ຂ້ອຍມີກະທະແຫຼະ. ດຽວທອດ ສະບາຍບັດນີ້ ສະບາຍແຫຼະ. ເຈົ້າໄດ້ ຄັນວ່າເຮົາເຮັດບໍ່ຖືກສູດ ມັນຕິດຄືເກົ່າ. ວ່າກະທະນີ້ກໍເຮັດ ບໍ່ໄດ້ກັນນະເນາະ. ບໍ່ໄດ້ຍາກເລື່ອງນັ້ນນະ. ໂອ້ຍ ສະບາຍເນາະ. ເປັນຈັ່ງໃດເຮີ້ຍ ນອນເບິ່ງອັນຂ່າວສົງຄາມນີ້ ໃກ້ຊິຢຸດຊິຢ່ອນແລ້ວບໍ່? ໂອ້ຍ ຍັງດົນ. ອໍ ຊົງສີກນານຢູ່ດອກ. ໄປເຕີມໄວ້ແລ້ວ ນ້ຳມັນກີ້ນີ້ເຕັມຖັງແລ້ວ. ລາວໃສ່ຮຽບຮ້ອຍແລ້ວ. ເອົາເງິນໃຫ້ເຊົ້ານີ້ກໍໄປເຕີມນ້ຳມັນໄວ້ເລີຍ ຂ້ອຍເຮັດ. ຍັງເດ້ ເຕີມແຕ່ມື້ມາ. ໂອ້ ຢ້ານມັນ ນ້ຳມັນມັນຂຶ້ນເດ້ນີ້. ເຕີມມື້ມານັ້ນ ທິດໜຶ່ງດອກ ສ່ຳໃດກໍເຫັນແລ້ວນີ້ພີ່ນ້ອງ. ບໍ່ ຄຳມີເງິນເນາະ ຊື້ໃສ່ກະຕຸກໄວ້ເດ້. ແມ່ນ ກັກຕຸນໄວ້ໂລດ. ໜູນໄວ້. ເຕີມມື້ມາ ນ້ຳມັນນະມັນຂຶ້ນຢູ່ແລ້ວ ນ້ຳມັນນະ. 950,000 ເຕີມມື້ມາ ເຫຼືອເຄິ່ງຖັງຕອນນີ້ ຊິເບິດລະ. ໂດຍ ດຽວເຕີມເພີ່ມອີກຈັກສີ່ຫ້າແສນເນາະ. ແມ່ນ ເຕີມໄວ້ໂລດ ຊ່ວງມັນຍັງທັນຢູ່ລາຄາເດີມນີ້. ສ່ຳໃດກໍ ໂອ້ ເອົາອີກແລ້ວເຈົ້າເພິ່ນ. ຕາຍແລ້ວເນາະ ເນາະ. ລິດໜຶ່ງ 20 30 ຕິ. ອັນນີ້ມັນ 20 ເນາະ ດຽວນີ້ເນາະ. ລິດລະ 20 ພັນ ສ່ຳໃດກໍ 24 25 ແລ້ວນະ. ໃສ່ລ້ານໜຶ່ງ ຂຶ້ນມາບໍ່ຮອດດອກບາດນີ້ ເນາະ. ອີກແລ້ວພີ່ນ້ອງເອີຍ ມີແຕ່ສົງຄາມເນາະ ຈົບທາງນີ້ຍັງທາງນີ້ ຈົບທາງນີ້ຍັງທາງນີ້ເນາະ. ນີ້ແຫຼະ ມັນຢູ່ໂລກມັນ ສະບຽງອາຫານມັນເລີ່ມ ເບິດ ເລີ່ມເບິດ ຍາດກັນບາດ ຍາດກັນ. ແມ່ນ ຍາດເຂດແດນກັນ ຍາດຊັບສິນກັນລະບາດນີ້ເນາະ. ພູນີ້ເປັນຂອງຂ້ອຍ ພູນັ້ນເປັນຂອງເຈົ້າແລ້ວບາດນີ້. ແຕ່ກ່ອນພູໝາກ ພູຈະກໍ ພູໝາກເຂືອເປັນຂອງຂ້ອຍ. ບັດນີ້ເປັນຂອງຂ້ອຍ ອັນນີ້ຍາດເອົາ ຊິງເອົາ. ເອົາ ແຕ່ສະໄໝແຕ່ກີ້ເພິ່ນຖິ້ມລົງແຖວນີ້ເດ້ ເພິ່ນຍາດລົງໃສ? ແຕ່ກີ້ອັນຕາມອາຈານເຄີຍຮຽນມານັ້ນ ທາງຝຣັ່ງເນາະ ຫຼືວ່າສະຫະລັດເພິ່ນຊິເອົາປະເທດເຮົານີ້ເປັນຫົວເມືອງຂຶ້ນເນາະ ແລະ ຄ້າຍໆວ່າເພິ່ນເອົາເປັນສູນຊ້ອມນະ ຊ້ອມລູກປືນ ຊ້ອມລົບ. ເວົ້າງ່າຍມາຍິງປືນຫຼິ້ນແຖວນີ້. ແມ່ນ ແຕ່ວ່າຄ້າຍທົດລອງອາວຸດເນາະ ວ່າມັນຊິແຕກບໍ່ ເຮັດແບບນີ້ນະ ມັນຊິແຕກແຮງ ຊິແຕກຄ່ອຍ ໂຍນລົງໄປເບິ່ງ. ປະກອບກັບຊ່ວງນັ້ນກະເພິ່ນຢາກຍຶດປະເທດເຮົາຫັ້ນແຫຼະເນາະ ແລ້ວກະເພິ່ນກະຖິ້ມໃຫ້ຄົນມາປົບໜີນະ. ຄົນກະຢ້ານແຕກພະລາພະພາຍຕອນນະພີ່ນ້ອງນະ. ອົບພະຍົບໜີ ຕາຍໄປເນາະ. ຍັງຫຼາຍ ຍັງເກັບນັ້ນ ຍັງຫຼາຍ ຫຼາຍຢູ່ ລະເບີດຕອນນີ້ກໍຍັງຢູ່. ເພິ່ນຕີໃສ່ນະ ຄົນລະລູກ ປະຊາກອນລາວເຮົານະ ຄົນລະລູກ. ອັນນີ້ຄືແບບວ່າ ຕີໃສ່ຫົວ ຕີໃສ່ ເປັນຫົວຊິໄດ້ນີ້ເນາະ. ຖິ້ມລູກໜຶ່ງມັນກໍຕາຍເປັນເທົ່າໃດຄົນແຫຼະເນາະ. ອັນນີ້ເພິ່ນຕີໃສ່ຄົນລະລູກເລີຍ. ເອົານີ້ກະ ເໝືອນໜ້ອຍເດ້ ແຕ່ວ່າ ເບິ່ງຂ່າວໆຢູ່ ແຕ່ວ່າເພິ່ນຍອມຄົນລາວເຮົາບໍ່ຕາຍ. ຈັກເຮັດຈັ່ງໃດວະ ຈັກໄປດີຢູ່ໃສ ເອີຍ ມັນ ລອດໄດ້ແນວໃດວະຊັ້ນ ມີຖ້ຳມີຮູນີ້ແຫຼະເນາະ. ເກັ່ງຢູ່ຄົນລາວເຮົາກະ ເອົາ ເຮົາກະທັນນີ້ເດ້ ເຫັນບໍ່ ທັນຊຸມອາຍົງອາຍະເນາະ. ໄປນີ້ຢູ່ພູພຸ້ນ ຂຸດຂຸມຂຸດຫຍັງຢູ່. ໂອ້ ຖືວ່າເກັ່ງຢູ່ໃນຄົນເຮົາຕະກີ້ກະເນາະ. ເອົ້າ ລີ້ຢູ່ຮູຢູ່ຫຍັງແບບອັນນັ້ນນະ. ເຂດນີ້ເດ້ນີ້ ເຂດ ເຂດນີ້ນະ ຖືກ ຖິ້ມຫຼາຍທີ່ສຸດເດ້ເຂດ. ແຕ່ວ່າເຂດເຮົານີ້ບໍ່ຄ່ອຍ ເຂດເຮົານີ້ບໍ່ຄ່ອຍມີເນາະ. ແມ່ນ ເຂດທາງພຸ້ນກໍບໍ່ມີ ທາງລຸ່ມສະຫວັນຊີວິດພຸ້ນບໍ່ມີ ເພາະວ່າມັນໃກ້ກັບຝັ່ງໄທເດ້. ແມ່ນ ຕອນນັ້ນເພິ່ນເປັນພັນທະມິດກັນກັບຝັ່ງໄທເດ້. ເພິ່ນຈະບໍ່ຕ້ອງເລີຍທາງນັ້ນ. ມີແຕ່ຖິ້ມແຕ່ທາງເຮົາຝັ່ງດຽວ. ໂດຍ ທາງນັ້ນມັນໃກ້ເນາະ. ແມ່ນ ໃກ້ທາງນັ້ນແຫຼະ ເປັນຫົວເມືອງຂຶ້ນທາງຝັ່ງໄທແຫຼະ ເພິ່ນບໍ່ຕ້ອງທາງນັ້ນ. ຕາມຮຽນມາຫວາ. ອັນນີ້ຄືຕາມອາຈານຮຽນມາເນາະ. ອັນນີ້ຄືຮຽນ ຮຽນມາ ປະຫວັດ ສາດ. ແຕ່ຂ້ອຍບໍ່ໄດ້ຮຽນ ຮຽນບໍ່ເຖິງ ບໍ່ຮູ້ເລີຍເລື່ອງນີ້ນະ. ເຂົາແລ້ວແຫຼະ ສອນຢູ່ ບໍ່ຮູ້ເລີຍກ່ຽວກັບປະຫວັດສາດປະເທດນີ້ ເພາະວ່າບໍ່ໄດ້ຮຽນນະ. ຮຽນບໍ່ຮອດ ຮຽນບໍ່ຮອດ. ຮຽນບໍ່ເຖິງ ຮຽນບໍ່ຮອດ ຂັ້ນຕອນທີ່ເພິ່ນຈະສອນ. ແມ່ນ ກາຍເທື່ອຂ້ອຍພີ່ນ້ອງເອີຍ. ຮຽນຫຼາຍໂພດ. ກາຍໄປກໍມີ. ກາຍນີ້ກາຍຫຍັງ? ມັນຮຽນມັນກາຍໄປ ກາຍບົດຮຽນໄປນະ. ບໍ່ໄດ້ທ່ອງ. ເທື່ອກໍຄວາມຮູ້ເພິ່ນມີຢູ່ແຖວນີ້ ແຕ່ວ່າຂ້ອຍຂ້າມໂລດໄປເລີຍ. ມັນເລີຍບໍ່ເກັ່ງ. ກໍເລີຍບໍ່ແມ່ນ ບໍ່ຮູ້ແບບບໍ່ເຕັມລະບົບ ບໍ່ເຕັມລະບົບປານໃດ ມັນຫຼາຍໂພດ. ເພາະວ່າ 11 ວິຊາ ໃນການຮຽນນະ. 11 ວິຊາ ແຕ່ລະມື້ລະເຂົ້າໄປນັ້ນ ມື້ລະສາມສີ່ວິຊາ. ສົມມຸດເຈົ້າຮຽນໂຕນີ້ກຳລັງເຂົ້າໃຈແລ້ວນີ້ ເລີກຫຼິ້ນເຂົ້າມາເປັນວິຊາອື່ນ. ລືມໂຕນີ້ບັດນີ້ ໄປວິຊາອື່ນອີກ. ມັນຕໍ່ໄປເລື້ອຍໆຕິ. ແມ່ນ ເຮົາຮຽນຫຼາຍໂພດ. ໂດຍ ຮຽນຫຼາຍໂພດ ມັນກາຍເປັນອັນປຶກໄປຄືເກົ່າ ໂງ່ຄືເກົ່າ. ແຮງຍອມເບິດໜຶ່ງ. ເອົ້າ ສະບາຍດີເດີພີ່ນ້ອງເອີຍເນາະ. ພໍດີນີ້ນະ ເບິ່ງຂ່າວໆເນາະ ກະຢ້ານນີ້ນະພີ່ນ້ອງເອີຍ ຢ້ານຢູ່ ເພາະວ່າຄ່າອີ່ຫຍັງໆ ມັນກະເພີ່ມຂຶ້ນເລື້ອຍເນາະ. ເກີດແບບນີ້ ຄ່າຄອງຊີບອີ່ຫຍັງເດ້ ຄ່າຄອງຊີບອີ່ຫຍັງ. ແຕ່ເບິ່ງ ສິ່ງຕ້ອງຂຶ້ນຫຼັກໆເລີຍ ບ້ານເຮົາມີສອງຢ່າງ ໜຶ່ງ ທອງຄຳ. ແມ່ນ ກັບນ້ຳມັນ. ມັນ ສົງຄາມນີ້ມັນກ່ຽວກັບຫຍັງກັບທອງຄຳ? ຂ້ອຍຢາກຮູ້ເດ້. ທອງຄຳກໍມັນເປັນ ວັດຖຸທີ່ວ່າໃຊ້ໄດ້ທົ່ວໂລກຕິ? ແມ່ນ ວັດຖຸໃຊ້ໄດ້ທົ່ວໂລກ ກໍເປັນອັນນ່າ ວັດຖຸທີ່ຫາຍາກເນາະ. ນ້ຳມັນນີ້ກໍຫຼັກໆຢູ່ແລ້ວ ນ້ຳມັນນີ້ແນ່ນອນຢູ່ແລ້ວ ນ້ຳມັນນະ. ແມ່ນ ເພາະວ່າອີຣານ ປະເທດອີຣານເພິ່ນເປັນປະເທດທີ່ຜະລິດນ້ຳມັນ ຫຼາຍທີ່ສຸດບໍ່? ແມ່ນ ເປັນຕົ້ນກຳເນີດ ວ່າຊັ້ນຊະ. ນ້ຳມັນໂລກນະ ເວົ້າງ່າຍ ສົ່ງອອກທົ່ວໂລກ ທຸກໂລກນັ້ນຕ້ອງນຳເຂົ້າຈາກອີຣານເນາະ. ຕາເວັນອອກກາງນະ ເປັນພວກນ້ຳມັນເບິດເນາະ. ພວກກາດ ພວກນ້ຳມັນຫຼາຍ. ຄືປະເທດເຮົານີ້ບໍ່ໄດ້ມີເດ້ເນາະ? ມີປະເທດເຮົານີ້. ຝັ່ງໄທນີ້ກໍມີຢູ່ ຝັ່ງໄທມີ ແຕ່ພີ່ນ້ອງເພິ່ນຄອມເມັນມາວ່າ ຄຳຢູ່ລາວມັນເບິດເນາະ ໃຫ້ຊຸມເຈົ້າຂ້າມມາເຕີມຢູ່ຝັ່ງໄທເດີ ເພິ່ນວ່າ. ເຕີມນ້ຳມັນຢູ່ໄທຍັງມີຢູ່ ປະມານ ເນາະ ປະມານ 60 ມື້ 60 ວັນ ນ້ຳມັນນະຍັງໝູນວຽນໃນປະເທດໄດ້ຢູ່ ປະມານ ຖ້າວ່າມັນເລີຍຫັ້ນໄປແລ້ວກໍຖືວ່າເປັນວິກິດແລ້ວບາດນີ້. ເລີ່ມຂາດແຄນຄືກັນ ຂາດແຄນຄືກັນ ແຕ່ວ່າໃນໄລຍະເວລາ 60 ວັນ ຫຼືວ່າເດືອນສອງເດືອນນີ້ຍັງໄດ້ຢູ່ ເພິ່ນເວົ້ານະ. ເຮົາເຕີມຝັ່ງນີ້ໄດ້ເດີ ເພິ່ນວ່າ. ແຕ່ວ່າເຮົາຊິເມືອເຕີມພຸ້ນມາພີ້ກໍເບິດຄືເກົ່າເນາະ. ເນາະ ຍັງວ່າ ຊື້ໃສ່ກະຕັງແລ້ວໄວ້ກໍຢູ່ ເນາະ ຊື້ໃສ່ກະພຸ້ຍເນາະ. ນັ້ນພຸ້ນໄວ້. ແຕ່ວ່ານ້ຳມັນອັນເພິ່ນດູດອັນຈາກລົດໃຫຍ່ນີ້ກໍມີຫຼາຍຢູ່ ມັນບໍ່ເປັນໃຊ້ເດ້ເນາະ. ດູດຈາກລົດໃຫຍ່ ນ້ຳມັນເກົ່າເດ້ນີ້. ແມ່ນ ບໍ່ເປັນຕາໃຊ້ເນາະ. ໂດຍ ເອົ້າ ດຽວອັນນ່າ ບ່າວບຸນໄປທາງນັ້ນກ່ອນ ຄືເຫັນຊ່າງຊຽງບໍ ເພິ່ນມາ. ແມ່ນ ເພິ່ນຊິເມືອໄດ້ແລ້ວ ໄປແມ່ ເມືອໄດ້ບໍ່? ໄປທັກຖາມເພີ່ມເຕີມອີກແມ່. ໂອ້ຍ ຢ່າແລ້ວ ມີແຕ່ວ່າຖາມທາງນ້ອງແຕງຈິງເພິ່ນນັ້ນແຫຼະເນາະ. ເຫັນຊ່າງເພິ່ນມາດຳເນີນການຊິນັ້ນບໍ່ ພີ່ນ້ອງເອີຍ? ຢ້ານເພິ່ນໄລ່ໂຕອຸປະກອນໃຫ້ຊື່ ໆ ຊິກໍ່ເຮືອນກໍ່ຊານໄດ້ນີ້ເນາະ. ຊ່າງນີ້ຢ້ານເພິ່ນຍັງບໍ່ທັນຮັບປາກ ເພາະວ່າໄຟບໍ່ມີ. ຕົວນີ້ແຫຼະ ຈະມາເຮັດ ມັນບໍ່ມີໄຟ ເພິ່ນເຮັດບໍ່ໄດ້. ແມ່ນແຫຼະ ຍາກເລີຍຕົວນີ້. ນອກຈາກເພິ່ນມີເຄື່ອງປັ່ນໄຟເນາະ. ເພາະວ່າ ຕາມທາງພໍ່ນ້ອງເພິ່ນບອກຢູ່ມື້ກີ້ນີ້ ຄັນໄປຈ້າງຫວຽດນັ້ນໄດ້ຢູ່ລາວ ເຂົາມີເຄື່ອງປັ່ນໄຟລາວ. ກີ້ນັ້ນລາວວ່າ 20 ລ້ານນັ້ນ ແລ້ວໄປເລີຍ ແລ້ວໄປເລີຍ ຫຼັງຄາຢູ່ໃນຫັ້ນ ອຸປະກອນ 20 ລ້ານ ແຕ່ 2018 ພຸ້ນລາວ ຮຽບຮ້ອຍເລີຍ 180,000 ລູກເອີຍ. ເພິ່ນບໍ່ໄຫວແລ້ວມື້ຄືນນີ້. ເອີ ບໍ່ໄຫວ ເອົາໂລດ ກັບເຈົ້ານະເນາະ. ເຊື່ອເຮົານີ້ ລາວ ລາວຕັດສິນໃຈບໍ່ໄດ້ ຍັງ ຕ້ອງ ເລື່ອງສ້າງນັ້ນບໍ່? ແມ່ນ. ມີບໍ່ເຄື່ອງປັ່ນຟືນປັ່ນໄຟລາວ? ຕ້ອງເຊົ່າເອົາລະຫວາ. ຕ້ອງເຊົ່າເຄື່ອງປັ່ນໄຟ. ແຕ່ວ່າຕ້ອງຊຸດນຳຊ່າງໃຫຍ່ຈັກ. ແມ່ນ ມັນຕັດສິນໃຈບໍ່ໄດ້ລະຫວາ ມັນຜູ້ດຽວລະຫວາ. ໃຫ້ລົມກັບໝູ່ກັບພວກເພິ່ນກ່ອນເນາະ. ແມ່ນ ລົມກັບ ມື້ອື່ນລາວບອກວ່າມື້ອື່ນຊິໃຫ້ອີນາງແຈ້ງບອກລາວວ່າຊິໄປທາງໃດ. ຕ້ອງໃຊ້ເຄື່ອງປັ່ນໄຟຢູ່ແລ້ວເນາະ. ຕ້ອງເຕີມໄຟ ເພາະວ່າມັນເປັນເຫຼັກເດ້. ແມ່ນ. ຕ້ອງໄດ້ເຊື່ອມເຫຼັກ ໄມ້ກໍຄືກັນ ໄມ້ກໍຕ້ອງໃຊ້ໄຟຄືເກົ່າ. ເຫຼັກອັນພໍ່ນ້ອງຈິງໆ ກໍຊື້ມາເກືອບພໍແລ້ວ ມັນເຫຼືອແຕ່ເຫຼັກ 4 ຄູນ 4 ແຫຼະ ແລ້ວມັນ ເຫຼັກຂາວ ປະມານ 30 ໂຕແລ້ວຫວາ. ເຫຼັກຂາວ. ພໍ່ນ້ອງເພິ່ນຊື້ມາໄວ້ເບິດແຫຼະ ພວກໄມ້ຫຍັງ ເຫຼັກ 5 ຄູນ 10 ເກົ້າໂຕ ແລ້ວກະເຫຼັກ 48 4 ຄູນ 8 ນະ 26 ໂຕແລ້ວ ມັນຊິພໍແລ້ວລະຫວາ ແຕ່ວ່າ ຊື້ເພີ່ມເລັກນ້ອຍ ຊື້ເພີ່ມປະມານຈັກ 4-5 ລ້ານນີ້ກໍພໍລະ ອັນເຄື່ອງເຫຼັກນະ. ເວົ້າງ່າຍ ລາຄາຊ່າງຕອນນີ້ຍັງບໍ່ໄດ້ຄຳຕອບເນາະ. ແມ່ນ ຍັງບໍ່ໄດ້ຄຳຕອບ. ອໍ ຍັງແມ່ນວ່ານີ້ຢູ່. ຊິມາປຶກສາກັນນະ. ເອົາແບບເບັດເສັດ ແບບຂຶ້ນຢູ່ເລີຍບໍ່ ອັນຖາມນີ້ນະ? ບໍ່ ເອົາແຕ່ສະເພາະໂຄງຫຼັງຄາ ໂຄງຫຼັງຄາ. ເອົາຫຼັງຄານີ້ກ່ອນ. ຂີ້ໝ້ຽງໝົດເນາະ ຫຼັງຄາລາວກໍ ໄດ້ຫຼັງຄົງ ຖ້າວ່າໄດ້ຫຼັງຄາໄດ້ມຸງແລ້ວກໍໄຄຢູ່. ແມ່ນ ໆ ແຕ່ວ່າທາງຂ້າງນະບໍ່ໄດ້ໃຊ້ໄມ້ເຊລາໃດ. ກໍ່ ກໍ່ຂຶ້ນໝົດເລີຍ. ກໍ່ຂຶ້ນໝົດເລີຍ ຄືກໍ່ຕິດຫຼັງຄາເລີຍນະອາຈານ. ກໍ່ຂຶ້ນເລີຍ. ເຕັມເລີຍແມ່ນບໍ່? ແມ່ນ ກໍ່ເຕັມເລີຍ ເພາະວ່າເຈົ້າຕໍ່ເສົາມັນນະ ເຈົ້າຕໍ່ລອຍລົງໄປເລີຍເດ້. ເຈົ້າຕໍ່ອຽງລົງໄປແລ້ວນະ ລາວວ່ານະ. ມັນຕ້ອງໄດ້ກໍ່ຂຶ້ນສຸດເລີຍ. ແມ່ນ. ສາບ ນີ້ກໍເຢັນຄັກ ຄືເຮືອນເຮົາເຊົ່ານີ້ແຫຼະ. ແມ່ນ. ເຮືອນເຮົາເຊົ່າກໍກໍ່ຂຶ້ນຄືກັນເດ້. ແມ່ນ. ສຸດເນາະ. ມັນໄດ້ເຢັນເນາະ. ມີເຊລາເດ້. ມັນໄດ້ເຢັນ. ເຢັນ. ແບບວ່າຄັນໄມ້ ຄັນເຮົາ ຄັນຕີແບບຄືແບບວ່າຄືເຮືອນໄມ້ ເຮົາຕ້ອງໃຊ້ໄມ້ເຊລາປິດອີກຂ້າງໆມັນເນາະ. ສອງຂ້າງນະຄັບ ນີ້ລາວວ່າປິດແຕ່ຂ້າງໜ້າລາວວ່າ. ໂດຍ ໂດຍ. ປິດແຕ່ທວນຂ້າງໜ້າ. ແມ່ນ. ທວນຂ້າງແມ່ນເອົາກໍ່ຂຶ້ນເລີຍ. ໂດຍ. ເຂົາໄດ້ 3,000 ກ້ອນ ຊິໄດ້ຖືກນະ. ພວກເດັດຂາດຢູ່ພັນປາຍກ້ອນ. ໂດຍ. ຄ່າສ້າງອັນນັ້ນກໍຍັງໜັກໜ່ວງຢູ່. ແນ່ນອນຢູ່ແລ້ວ. ແນວມັນແຫຼະຕົວນີ້. ເພາະວ່າມັນຂາດຫຼາຍຢ່າງເນາະ ມັນຂາດໄຟ ຂາດ ເພາະວ່າແຕ່ສົມມຸດວ່າລາວຊິໄປເຊົ່າເຄື່ອງປັ່ນມາອີກນີ້. ໄປເຊົ່າເຄື່ອງປັ່ນອີກ ໃຊ້ ຊື້ນ້ຳມັນໃສ່ ນ້ຳມັນມັນຊິຂຶ້ນອີກບາດ. ເອີ ເພິ່ນຊິຄຳນວນຕົວນີ້ນຳນະບາດ. ເອົ້າ ຊິໄລ່ໃສ່ຕົວນີ້ແຫຼະ. ລາຄານ້ຳມັນມັນຊິເພີ່ມຂຶ້ນອີກເດ້. ປະຕູນ. ເຈົ້າ. ລູກເອົາແມ່ຫອມເປນ້ອງປູກໄວ້ເຮືອນ. ຢູ່ໃສຕຸ? ນີ້ເດ້. ເອີ. ຫາກຂ້ອຍແປກຢູ່ນະ ຂ້ອຍຢາກຖາມນ້ອງເພິ່ນຫຼາຍເທື່ອຢູ່ວ່າ ສວນເກົ່າເພິ່ນເດ້ນີ້. ໂອ້ ຕະກີ້ເປັນສວນບໍ່? ສວນໝູ່ເພິ່ນປູກຜັກປູກນີ້. ເພິ່ນເອົາເມືອ ເນາະ ເອົາເສຍບ້ານໄດ້ເສີຍ. ໂດຍ ໂດຍ ໄປຊະ ດຽວຂ້ອຍໄປທາງນັ້ນກ່ອນເດີຊະເດີ. ເອີ ເອົາ. ລົດໃຫຍ່ເນາະ. ເປັນຈັ່ງໃດທາງນີ້? ໂອ້ຍເນາະ ສະບາຍດີລະ ສະບາຍດີ. ໂອ້ຍ ຮ້ອນເນາະ ໄປຂ້າມຝັ່ງນັ້ນດູ. ຮ້ອນແຮງ ຮ້ອນແຮງ. ໂຕ ຍັງຊິຂຸດອັນນ່າ ອັນນີ້ຊິເຮັດເພີ່ມອີກບໍ່ນີ້ນະ? ຮະ? ເອີ ຮ້ອນເນາະມື້ນີ້ເນາະ. ເອີຍ ສະບາຍດີ ສະບາຍດີ. ກ້ອນອິດບລັອກມາຈັກກ້ອນແລ້ວນີ້? 2,000 ກ້ອນ. 2,000 ກ້ອນ. ພໍບໍ່ 2,000 ກ້ອນນີ້? ຮະ? ມັນບໍ່ພໍດອກເນາະ ເພາະວ່າ 2,000 ກ້ອນນີ້ມັນບໍ່ໄດ້ຫຼາຍຄືອັນວ່າບລັອກເນາະ ມັນກ້ອນນ້ອຍເນາະ ດິນຈີ່ເນາະ. ໂດຍ ມື້ນີ້ຢຸດ. ໂດຍ. ພັກມື້ນີ້ເນາະ. ໄຂ້. ຮະ? ໄຂ້ ບໍ່ໄດ້ກິນເຂົ້າ. ໄຂ້ ກິນເຂົ້າບໍ່ໄດ້. ບໍ່ໄດ້ກິນເຂົ້ານີ້ມັນ. ເອີ ໂດຍ ໂດຍ. ໄຂ້ ແດດຮ້ອນ. ແດດຮ້ອນເນາະ. ໂດຍ. ໂດຍ ນັ່ງລົງ ນັ່ງລົງລະ. ມື້ກີ້ນີ້ຊ່າງເພິ່ນມາອັນເບິ່ງບໍ່? ຊ່າງຫ້າມເອົາ. ໂດຍ ໂດຍ. ແຕ່ວ່າເພິ່ນຍັງໃຫ້ຄຳຕອບບໍ່ໄດ້ບໍ່? ໂດຍ ເພິ່ນຢາກຖາມໝູ່ເພິ່ນກ່ອນ. ອໍ ບໍ່ແມ່ນຜູ້ດຽວກັນ ເພາະວ່າມັນກະຫຼັງໃຫຍ່ພ້ອມເນາະ ແລ້ວກະຟືນໄຟເນາະ. ໂດຍ ບໍ່ມີໄຟ ໄຟກໍບໍ່ມີ. ມັນຕ້ອງໃຊ້ເຄື່ອງປັ່ນໄຟເນາະ. ໂດຍ. ເຮີ້ຍ ແມ່ນຫຍັງນະ? ເຮີ້ຍ ເອົາຂຶ້ນຊັ້ນມະຂາມ. ບໍ່ ເນາະເຈົ້າເດ້ ພໍທີ. ເອີ ເອົາເພິ່ນຂຶ້ນປັ່ນມະຂາມບໍ່? ໂດຍ ໄອ້ຊັ້ນມະຂາມ. ເອີ ມັນຍັງບໍ່ເບິດບໍ່? ຍັງ. ອັນນີ້ນີ້ເພິ່ນມາສົ່ງນີ້ ເພິ່ນຖອຍລົດເຂົ້ານີ້ເລີຍບໍ່ນີ້ນະ? ຍັງຖອຍບໍ່ໄດ້. ຈອດຢູ່ໃສຊະ? ບໍ່ຮູ້ຄືກັນ ລາວວ່າຊິໄປເອົາທໍ່ຢູ່ຊາຍແດນເຂົ້າໃຫ້ ແຕ່ບໍ່ມີລົດແກ່. ວ່າໄດ້ທໍ່ແລ້ວຊິປະເບິ່ງພຸ້ນ ລາວໄປຂຸດດິນແລ້ວກໍໃສ່ລໍທໍ່ໄປພີ້. ໂດຍ. ຕອນນັ້ນຂຶ້ນມື້ນັ້ນແລ້ວ ຕອນນັ້ນ. ແຕ່ວ່າອັນນີ້ 2,000 ກ້ອນເນາະ ດິນຈີ່ 2,000 ກ້ອນນີ້ເທົ່າໃດກໍເບິດ? 6 ລ້ານ 6 6 ລ້ານ 6. ໂດຍ. 2,000 ກ້ອນເນາະ ແຕ່ກະ ສົມມຸດວ່າຊື້ຊ້ຳ 5 ລ້ານ 6 ລ້ານ ເຂົາບອກມາສົ່ງ ວ່ານ້ອຍ. ອໍ ມັນນ້ອຍ ເພິ່ນບໍ່ຢາກສົ່ງເນາະ. ໂດຍ. ເພາະວ່າດິນຈີ່ນີ້ມັນກ້ອນນ້ອຍເດ້. ໂດຍ. ກໍຄືດິນບລັອກນີ້ມັນກ້ອນໃຫຍ່ ກ້ອນໃຫຍ່ມັນຢາກອັນນ່າ ໄດ້ຫຼາຍກວ່າກັນຫັ້ນນະເນາະ. ກ້ອນໜຶ່ງເທົ່າໃດກໍດິນຈີ່? ບໍ່ຮູ້ເລີຍ ລາວຊື້. ບໍ່ຮູ້ບໍ່? ເປັນຈິງເດ້. ຖ້າເອົາ 1,000 ກ້ອນລະ 3,500 ຄັນເອົາ 2,000 ກ້ອນກະ 3,300. ກ້ອນລະ 3,300. ໂດຍ. ອັນນີ້ຄືກ້ອນກາງບໍ່ ຫຼືວ່າກ້ອນໃຫຍ່? ມີກ້ອນໃຫຍ່ກວ່ານີ້ເດ້ ດິນຈີ່ນີ້ກໍແມ່ນບໍ່? ບໍ່ຮູ້. ເອົາ ທາງລຸງເຮີມເພິ່ນພາຊ່າງມາເບິ່ງວ່າລາຄາເທົ່າໃດເນາະ. ໂດຍ. ແຕ່ວ່າເພິ່ນຍັງໃຫ້ຄຳຕອບບໍ່ໄດ້ເນາະ. ໂດຍ. ອໍ ແຕ່ວ່າອັນນີ້ມັນເປັນໂຄງເຫຼັກແລ້ວຫວາ? ເຫຼັກ ເຫຼັກເບິດເລີຍເນາະ. ໂດຍ. ອໍ ຊື້ເຫຼັກ. ແຕ່ວ່າພໍບໍ່ເຫຼັກນີ້? ບໍ່ຮູ້ ລາວຍັງບໍ່ເວົ້າ. ຍັງບໍ່ຮູ້ເນາະ. ຊື້ແບບເທື່ອເລັກເທື່ອໜ້ອຍຕິ? ເທື່ອເລັກເທື່ອໜ້ອຍ. ອໍ ໂດຍ. ແລ້ວວ່າມີ ສົມມຸດວ່າມີລ້ານໜຶ່ງ 2 ລ້ານ ກະຊື້ເຫຼັກກ່ອນ. ບັດມີເທື່ອໜ້າກະຊື້ສັກສີ. ໂດຍ. ແລ້ວຕອນຕັ້ງນີ້ເດ້ ໃຜຈະຕັ້ງໃຫ້? ຈ້າງເທົ່າໃດຊັ້ນ? ລືມແລ້ວ ບໍ່ຮູ້ລາວນະ. ບໍ່ ມັນຫຼາຍປີແລ້ວຕິ? ໂດຍ. ຕັ້ງ ເຮີ້ຍ ຫຼາຍປີແລ້ວ. ນ້ອຍ ມາພີ້ກ່ອນ. ເຮີ້ຍ ນີ້ ມາພີ້ກ່ອນ. ລາວເກັບຫຍັງນະ? ເກັບສັງກະສີບໍ່? ເຫຼັກ. ເກັບເຫຼັກບໍ່? ໂດຍ. ເພື່ອຊິແລ້ວເນາະ ບໍ່ໄດ້ງ່າຍເດ້ນີ້. ເພິ່ນຊ່ອຍຊ່ຳໃດກໍສາທຸ. ໂດຍ ໂດຍ. ເອົາພື້ນຫານີ້ແຫຼະ ເພື່ອມັນຊິໄດ້ເນາະ. ໂດຍ. ຄຳຄືເພິ່ນຊ່ອຍກໍໂອເຄເນາະ ຖືວ່າ. ຄືນນີ້ສອງຄືນນີ້ນອນບໍ່ຫຼັບ ຮ້ອນ. ຮ້ອນບໍ່? ຈົນເປີດປະຕູໄດ້ນັ້ນລະໝົດຄືນ. ສະບາຍດີຕູ້ ສະບາຍດີ. ເອີ ເນາະ ເກັບເຫຼັກເກັບຫຼາໄປຕິ. ແມ່ນ ເກັບມ້ຽນ ເກັບໄປເນາະ. ຍາມໃດກະມັງຂາຍ. ໂດຍ. ຕອນຕັ້ງນີ້ຈ້າງບໍ່? ຕອນຕັ້ງນີ້ ຈ້າງ. ຈ້າງເທົ່າໃດ? ຈ້າງຕອນນັ້ນມີແຕ່ 6 ລ້ານ ມັນມ່ວນ. ເອີ 6 ລ້ານຕອນນັ້ນເນາະ. ຕອນນັ້ນຖືກວ່າ ຮະ? ວ່າຕອນນັ້ນຍັງຖືກວ່າ. ບໍ່ຖືກ ບໍ່ຖືກ ແຕ່ກໍຕອນນັ້ນແຫຼະ ຄັນເປັນຫວຽດແລ້ວມັນຈັກໄດ້ 18 ລ້ານ. ອັນນີ້ເລີຍຈ້າງຊ່າງລາວ ອັນນັ້ນມັນຄົດມັນບ້ຽວ. ຈ້າງຊ່າງບໍ່ເກັ່ງ ລາວຖືກ. ເພາະວ່າມັນຮຽນຈົບມາແຕ່ມຸກ ມາແຕ່ເຮັດອັນນັ້ນວຽງຄຳ ມັນເຮັດໃຫ້ເຮົາ ມັນເຮັດແບບຜູ້ດຽວ ມັນເຮັດແບບບໍ່ຊື່ເນາະ. ເຮັດຜູ້ດຽວບໍ່ນີ້ນະ? ເຮັດຜູ້ດຽວ ບັດນັ້ນມີຄົນມາຊ່ອຍ ຍໍຊ່ອຍຊື່ ເພາະວ່າເທເສົາຄົດໆເນາະ. ແມ່ນ. ແຕ່ວ່າຖ້າຫວຽດເຮັດນີ້ຢາກໄດ້ 18 ລ້ານ. ແມ່ນ ຕອນນັ້ນຫວຽດຢາກໄດ້ 18 ລ້ານ. 18 ນີ້ລວມທັງຫຼັງຄາບໍ່? ບໍ່ ມີແຕ່ຕັ້ງເສົາຊື່ ໆ ຕັ້ງເສົາຊື່ໆ ຕັ້ງເສົາເທຄານແບບນີ້ຊື່. ເອີ ແຕ່ວ່າລາວອະ 6 ລ້ານ. 6 ລ້ານ. ມັນຫ່າງກັນຕັ້ງເທົ່າໃດເນາະ. ເອີ ສົງໄສເຂົາອາດຈະເຮັດດີງາມກວ່າຄືວ່າຫັ້ນແຫຼະ. ແມ່ນລະ. ຊ່າງຫວຽດມັນບໍ່ຮັບປະກັນເດ້ເນາະ ດຽວຄົນມັນເຮັດໃໝ່. ແມ່ນ ໃນຊ່າງລາວເຮົາແລ້ວເລີຍມັນໄປ. ເນາະ ຄຸນນະພາບການເຮັດມັນກໍຊິຕ່າງກັນຫັ້ນແຫຼະເນາະ ລາຄາເງິນມັນຈັ່ງບໍ່ທໍ່ກັນເນາະ. ໂດຍ ໂດຍ ເອົາເນາະ ຄຳວ່າຊ່າງເພິ່ນມາເຮັດກ່ອນນີ້ກໍຊິໄດ້ເຮັດຫຼັງຄາກ່ອນວ່າຕິ? ແມ່ນ ເອີ ແມ່ນ ເພິ່ນກໍຈະເບິ່ງເຮັດຫຼັງຄາແລ້ວຮຽບຮ້ອຍ ຈັ່ງວ່າກັນນຳຫຼັງ. ເພິ່ນ ໂອ້ຍ ສາທຸແລ້ວ ຄັນໄດ້ຫຼັງຄາ. ໂດຍ ມັນຊິໄດ້ໝ່ອງຊົນໝ່ອງເຊົາກ່ອນເນາະ. ແມ່ນ ເພາະວ່າ ຮ້ອນໂພດ. ຮ້ອນແຮງ ຮ້ອນບັດບໍ່ມີໄຟເນາະ. ບໍ່ມີໄຟ. ໂອ້ ເຊົ້ານີ້ກໍຫຼົບນັ່ງຢູ່ພຸ້ນ. ນີ້ເຈົ້າຈັກໜ້ອຍພຸ້ນແຫຼະ ນັ່ງຕະລ່າງພຸ້ນແຫຼະ. ຮ້ອນບັດບໍ່ມີໄຟບັດນີ້ ຟືນໄຟບໍ່ໄດ້ມີ. ຊິໄດ້ນີ້ ຈ້າງເຂົາຕໍ່ອັນນັ້ນກໍລ້ານໜຶ່ງ. ຕໍ່ເສົາຫັ້ນບໍ່? ແມ່ນ. ອໍ ມາຈ້າງເທທາງນີ້ອີກລ້ານໜຶ່ງອີກ. ຕໍ່ກໍອອກມາດຶງທາງນອກບໍ່ເຈັບ. ເອົາໂຮງງານຈີນມັນມາຕັ້ງແລ້ວຊິເຮັດບ່ອນຂາຍເຂົ້າຕົ້ມຂະໜົມໃຜແລ້ວ. ໂຮງງານອັນນີ້ບໍ່? ໃຫຍ່ ແມ່ນ ປະຊາຊົນໂຮງງານ. ໂດຍ ມັນຄົນຫຼາຍກໍເປັນເດັກນ້ອຍຂາຍນ້ຳຂາຍໃນຂາຍແດກຄືໃນໃຈ. ໂດຍ ວາງແຜນໄວ້ເນາະ ເພື່ອໄດ້ເປີດຮ້ານຄ້າຮ້ານຂາຍເນາະ. ແຕ່ວ່າເຂົາມີເງິນເຂົາເປີດ. ໂດຍ ຮຽນຈົບມາ ເຂົາຊິຂໍຕົວນີ້ອອກມາໄດ້. ນີ້ແຫຼະ ຊ່າງເພິ່ນມາເບິ່ງກໍວ່າ ຕ້ອງເມືອຖາມຫຼາຍຄົນກ່ອນເນາະ. ແມ່ນ ມາຖາມຫຼາຍຄົນກ່ອນ ເພາະວ່າຕ້ອງໃຊ້ໄຟເນາະ ເຊື່ອມເຫຼັກເນາະ. ໄຟເພິ່ນກໍເຊົ່າຈັກອີກ. ເພາະວ່າໄຟຟ້າບໍ່ມີ ເຮັດຫຍັງກໍຍາກນະ ເຮັດເຮືອນນະ. ແນ່ນອນ ແມ່ນ ເຮັດເຮືອນຍາກນະ ໄຟກັບນ້ຳນີ້ຖືວ່າສຳຄັນ. ທີ່ຖາມຫວຽດນະ ມັນວ່າ ໂອ້ຍ ບໍ່ຍາກ ມັນວ່າເອົາໄປ ມັນເຮັດເອົາເຫຼັກໄປເບິດ ມັນຈອດແລ້ວຮຽບຮ້ອຍ ມາຈັກໃສ່ໂລດ. ເວົ້າງ່າຍເພິ່ນຈອດເປັນໂຄງມາ. ແມ່ນ ຈອດເປັນໂຄງມາ ລົດໃຫຍ່ມັນມີເດ້. ເປັນຊິ້ນເປັນອັນ ມັນມາຈັບ ມັນໄຫຼ ມັນມາຈັບໂລດ ສະບາຍ. ເວົ້າງ່າຍມາເຊື່ອມຢູ່ນີ້ເລັກນ້ອຍແລ້ວເນາະ. ແມ່ນ ມາເຊື່ອມຈັບໃສ່ອັນນີ້ເລັກນ້ອຍ ແຕ່ວ່າໂຄງ ພວກໂຄງອັນນັ້ນເພິ່ນຊິເຮັດແບບສານມາກ່ອນ. ອໍ ເອົາເຫຼັກນັບຈັກໂຕຈັກໂຕ ນັບໄປເພິ່ນ ເພິ່ນເຮັດມາ. ໄຟກັບນ້ຳມັນບໍ່ມີຫຍັງ. ແມ່ນ ໆ ໂອ້ຍ ນ້ຳ ເຄືອມັນແຫຼະ ນ້ຳມັນ ນ້ຳມັນກອກໜຶ່ງເຫຼືອເຟືອແລ້ວ. ແຕ່ວ່ານ້ຳນີ້ຍັງໄດ້ຢູ່ ເພາະວ່ານ້ຳນີ້ໄຫຼຕະຫຼອດເນາະ. ແຕ່ວ່າໄຟນີ້ແຫຼະ ເຮົາຊິເຮັດຫັ້ນເຮັດນີ້ກໍຍາກເນາະ. ຮ້ອນຫຍັງກໍ ໂອ້ ລຳບາກຄືຫຍັງ ບໍ່ມີຟືນມີໄຟ. ອັນນີ້ສາທຸແລ້ວ ບໍ່ຄິດບໍ່ຝັນແລ້ວ ເພິ່ນຊິມາຊ່ວຍນີ້. ໂດຍ ໂດຍ ຂອບໃຈ ຂອບໃຈ. ບໍ່ຄິດບໍ່ຝັນແລ້ວ ຄິດວ່າຊິຊາດນີ້ຄືຊິບໍ່ໄດ້ມຸງແລ້ວ ຄັນເພິ່ນບໍ່ຊ່ວຍ. ໂດຍ ແລ້ວສັງກະສີພໍເລີຍບໍ່ນະ? ມັນດອກໝົດແລ້ວເດ້. ຈັກຊິໃຊ້ໄດ້ຫຼືບໍ່? ເພິ່ນວ່າໃຊ້ບໍ່ໄດ້ແລ້ວ ໄດ້ແຕ່ເຮັດຫ້ອງນ້ຳຫ້ອງໃນແລ້ວເພິ່ນວ່າ. ແຕ່ເຫຼັກນີ້ຍັງໄດ້ຢູ່ເຫຼັກເນາະ. ເຫຼັກໄດ້ ເຫຼັກ. ເພາະວ່າເຫຼັກເຮົາມັນຍັງບໍ່ໄດ້ ມັນບໍ່ໄດ້ບາງຄືອັນວ່າອັນ ແມ່ນ ສັງກະສີເນາະ ແຜ່ນອາລູຊິງມັນບໍ່ໄດ້ບາງເດ້. ໂອ້ ສັງກະສີກໍໜາເດ້ ຂ້ອຍຊື້ນະ. ລຸ້ນໜາເລີຍ ລຸ້ນທີໜຶ່ງເລີຍເດ້. ຕ່າງແຕ່ວ່າມັນຫຼາຍປີໂພດເນາະ. ປີກ່ອນ ຊື້ກ່ອນຕັ້ງເຮືອນອີກ. ຊື້ກ່ອນຕັ້ງເຮືອນເລີຍ. ຊື້ບໍ່ແມ່ນເດ້ ເສົາຫັ້ນຊື້ມາແລ້ວ ຈະຊ້ຳກັນ ເສົາຫັ້ນຊື້ກ່ອນ ແຕ່ວ່ານອນມ້ຽນຢູ່ນີ້. ຈັກໜ້ອຍ ຊື້ເສົາມາກໍນອນມ້ຽນ ແຕ່ເສົານອນມັນຊື້ສັງກະສີ ຊື້ເຫຼັກ. ໂດຍ ລາວບັດໄປຊື້ສັງກະສີກ່ອນຍົກເນາະ. ອີກມີແມັດໜຶ່ງ 30 ພັນ 35 ພັນ ສັງກະສີລະດັບໜຶ່ງເດ້. ດຽວນີ້ ໂອ້ ແສນປາຍແລ້ວ. ໂຍ ຜ້າມັນບໍ່ລຸກ ໂດຍ ດຶງແລ້ວເຈົ້ານີ້ ໂອ້ ສໍພໍເດ້ ນາງຈົກອັນມາໃໝ່ເຄຍໃຫ້ນ້ອງນະ. ຖ້າເບິ່ງຟັງຄຳຕອບອີກເທື່ອໜຶ່ງເນາະ ວ່າເຮັດໂຄງຫຼັງຄາຊິຈັກລ້ານ ຈັກລ້ານເນາະ ແລ້ວກະເພິ່ນຕ້ອງໄປຫາເສົາຟືນເສົາໄຟມາດຳເນີນການເນາະ. ດຽວເບິ່ງນຳກັນວ່າຊິໄດ້ເກີດມື້ໃດ ພີ່ນ້ອງເອີຍເນາະ. ດິນຈີ່ນີ້ກະສັ່ງມາໄວ້ແລ້ວ ຫາກບໍ່ພໍດອກດິນຈີ່ເນາະ. ເອົາລະ ບໍ່ພໍເພິ່ນວ່າ ບໍ່ພໍຈັ່ງວ່າໃໝ່. ແຕ່ວ່າມັນກະໄດ້ເຫັນຊ່ຳນີ້ກະຖືວ່າໂອເຄແລ້ວເນາະ. ໂອ້ ຖືວ່າເກີດເຫັນມາ 2,000 ກ້ອນແລ້ວ ກະຍັງຖືວ່າມີວີ່ແວວຢາກເຄິ່ງແລ້ວເນາະ. ເຄິ່ງແລ້ວ ຄືວ່າແລ້ວມັນກະບໍ່ໄດ້ສູງປານໃດເນາະ. ຍັງຕ່ຳເນາະ. ຍັງຕ່ຳບໍ່ ຕ່ຳ ຕ່ຳແລ້ວ ແຕ່ວ່າເພື່ອໂຄງເຫຼັກມັນກະສູງຂຶ້ນນີ້. ແມ່ນ ໂຄງເຫຼັກມັນກະຊິຂຶ້ນ ເທົ່າໄຫຼແນວນັ້ນ. ເພາະວ່າມັນຊິມີໂຕອັນຂຶ້ນອີກເດ້ເນາະ. ແມ່ນ ໂຄງເຫຼັກ. ແຕ່ວ່າວົງກົບປະຕູໜ້າຕ່າງ ເນາະ. ເຮັດຫ້ອງນີ້ຈັກຫ້ອງ? ໂອ້ຍ ຄວາມຄິດຢາກເຮັດສອງຫ້ອງຫັ້ນແຫຼະ ສອງຫ້ອງເນາະ ນາງຫ້ອງໜຶ່ງ ນອນນຳນ້ອງແລ້ວນະ ໂດຍ ແມ່ຫ້ອງໜຶ່ງ ສອງ ກໍປ່ອຍລວງເລີຍທາງນີ້ ສອງຫ້ອງກໍໂອເຄເນາະ. ແມ່ນ ເພາະວ່າມັນຊິໄດ້ກວ້າງເນາະ. ປ່ອຍທາງນີ້ປ່ອຍລວງສະບາຍກວ້າງ. ແມ່ນ ສອງຫ້ອງນະພໍດີແລ້ວເນາະ. ເນາະ ຮ້ອນພີ່ນ້ອງເອີຍເນາະ ໃຄແນ່ແຕ່ມີຮົ່ມໝາກມ່ວງເນາະ. ບໍ່ເປັນໝາກເນາະປີນີ້ເນາະ. ເຮົາກໍເປັນດອກ. ຮະ ເປັນດອກຢູ່. ກ້ອງມ່ວງໄຂ່ບໍ່? ນີ້ມະມ່ວງໄຂ່ ຕົວນັ້ນມະມ່ວງອັນນັ້ນ ກະຊອ. ມ່ວງກະຊອຕົວນັ້ນ ເລື່ອງນີ້ໄຂ່ ມ່ວງໄຂ່ຕົວນີ້ນະ ເນາະ ປີເປັນດອກ. ໂດຍ ບໍ່ມີເປັດມີໄກ່ມາວາງຂາຍບໍ່ມື້ນີ້? ບໍ່ ໝົດແລ້ວ ໝົດແລ້ວ ຕາຍສອງໂຕ ເມື່ອຍແລ້ວ ພັກຜ່ອນກ່ອນ. ຍາມນີ້ກໍເອົາມາ ຍາມແມ່ນມີແຕ່ຕາຍ. ໂອ້ ຍາມນີ້ຍາມໄກ່ຕາຍພາກເນາະ. ຫຼຸບຈະບໍ່ຫຼຸບ ບໍ່ໄດ້ກຳໄລ ເມື່ອຍໄປ. ໂດຍ ໂດຍ. ຕາຍສອງໂຕກໍເບິດກຳໄລ ກຳໄລເທື່ອທ່ຽວໜຶ່ງມີແຕ່ເຫຼືອ 5-6 ແສນ. ກຳໄລແມ່ນບໍ່? ລ້ານໜຶ່ງກໍຄ່າລົດ 4 ແສນແລ້ວເດ້ ຄ່າລົດ. ຄ່າລົດມານະ. ແມ່ນ ໄປກັບເດ້ ໄປກັບ ໄປກັບ ເຖິງຍ່າງໄກ 4 ແສນແລ້ວ. ຄັນມາໄກ ເຫຼືອ 5-6 ແສນ ກິນສອງສາມມື້. ໄປນີ້ມັນຕ້ອງຢູ່ພຸ້ນຈັກມື້? ສອງຄືນ ສາມມື້. ສອງຄືນ ເພື່ອເຮົາຫາໄກ່ໄດ້ເນາະ. ແມ່ນ ບາງເທື່ອຫາໄກ່ໄດ້ກໍໄປມື້ນີ້ ມື້ອື່ນມາກໍມີ ບາງເທື່ອບໍ່ໄດ້ກໍສອງສາມມື້ກໍມີ ສີ່ມື້ກໍມີນະ. ໂດຍ. ແລ້ວກໍຊື້ຕະຫຼາດບໍ່ອຶດ ແຕ່ມັນແພງ. ມັນເຮົາຊື້ຕໍ່ເພິ່ນອີກເດ້ ຊື້ຕໍ່ຫຼາຍມື້. ມັນບໍ່ຄືເຮົາໄປຫາເອງເນາະ ເຮົາຫາເລາະເອງ ມັນ ເຮົາຈະເອົາຈາກບ້ານເລີຍເນາະ ເວົ້າງ່າຍ ມື້ດຽວ. ອັນນີ້ເຮົາຊື້ຈາກຕະຫຼາດຕໍ່ ມັນກໍກິນກຳໄລໄປອີກ. ໂດຍ. ເປັນທ່ອນໆ ອັນນັ້ນນະ. ມື້ນີ້ຢຸດໄປເລີຍເນາະ ແຕ່ຈິງເນາະ ພັກຜ່ອນ. ໃຊ້ໜັງສືເບິ່ງ ໜັງສືເຈົ້າ ໃຫ້ບ່າວເບິ່ງດູ. ໃຫ້ບ່າວ ຮະ ໃຫ້ເບິ່ງ ງາມດີບໍ່? ບາງເມື່ອມື້ອື່ນກະໄປແລ້ວວ່າ ໄປສະຫວັນ. ຮະ? ຊື່ໄປ ປຶ້ມລະບອນ ປຶ້ມລະບອນ ປຶ້ມນ້ອງຊາຍ ບໍ່ແມ່ນບໍ່? ໃຫ້ເພິ່ນລົບບໍ່ບວກເນາະ. ໂດຍ. ຮະ? ຊ່າງຂຽນເມື່ອກີ້ນີ້ ບໍ່ ໃຫ້ຊ່າງເພິ່ນຂຽນ ໃສ່ອັນນີ້ ອັນບໍ່ ລາຍການເຮືອນບໍ່? ແຕ່ວ່າລາຄາຍັງບໍ່ເວົ້າ ມີແຕ່ລາຄາເຫຼັກໃຫຍ່ນີ້ເພິ່ນວ່າເກືອບພໍແລ້ວ ຂ້ອຍໄລ່ກໍເກືອບພໍຢູ່. ຂ້ອຍໄລ່ ແຕ່ວ່າບໍ່ພໍແລ້ວ ຊື້ຕື່ມດຳອັນດຳໃດ. ອັນນີ້ຄື ອັນນີ້ຄືເພິ່ນໄລ່ອັນພວກເຫຼັກໂຄງຫັ້ນບໍ່? ເຫຼັກຕົວເທິງມັນບໍ່ມີຈັກດີ້ເລີຍ. ອໍ ຊື້ 40 ອັນ ເຫຼັກໃຫຍ່ເກືອບພໍແລ້ວ. ເວົ້າງ່າຍເຫຼັກກໍຍັງບໍ່ໄດ້ຄົບນະ ເນາະ. ຕ້ອງຊື້ ເພິ່ນໃຫ້ຊື້ຕື່ມ 40 ໂຕ ເຫຼັກນ້ອຍ. ໂດຍ. 4 ຄູນ 4 ນະ. 4 ຄູນ 4 4 ຄູນ 4 ນີ້ບໍ່? ຕົວໃຫຍ່ຈະຄົບແລ້ວ ຕົວໃຫຍ່ ຕົວນ້ອຍບໍ່ມີຈັກອັນເລີຍ ຕົວນ້ອຍ ຕົວໃໝ່. ຕ້ອງຫາຊື້ເພີ່ມອີກເນາະ. ເພິ່ນວ່າຊິສັ່ງມາໃຫ້ເດ້ ອັນວ່າບາງຕົວນີ້ ອັນລຸງເຮີມ. ລຸງເຮີມ. ອໍ ລຸງເຮີມຊິສັ່ງມາເລີຍ ສັ່ງມາເລີຍເພິ່ນວ່າ. ອໍ ເພິ່ນວ່າເງິນ 4 ລ້ານນັ້ນເດ້ ເພິ່ນໃຫ້. ຜູ້ໃຫຍ່ໃຈດີໂອນມາໃຫ້ 4 ລ້ານ ລາວຊິຊື້ເຫຼັກ. ກໍດີຄືກັນເນາະ. ຊື້ຕົວໃດທີ່ວ່າຊ່າງເພິ່ນໄລ່ມາແລ້ວເນາະ. ໂດຍ. ນັ່ງດີລູກ ນັ່ງດີ. ຊ່າງເພິ່ນໄລ່ມາແລ້ວ ເຮົາກໍຊິໄດ້ຊື້ມາໄວ້ເລີຍເນາະ. ໂດຍ. ອັນໃດມັນຂາດ ມັນນັ້ນກະ ເພາະວ່າຖ້າວ່າຊ່າງເພິ່ນພ້ອມວ່າ ໂອ້ ໂອເຄ ລາຄາໄດ້ສ່ຳນັ້ນສ່ຳນີ້ ແລ້ວທາງຜູ້ໃຫຍ່ເພິ່ນວ່າ ໂອເຄ ເຫັນດີນຳ ຕົກລົງ ແລ້ວກະແມ່ນໄດ້ດຳເນີນການເຮັດເລີຍເນາະ. ໂດຍ. ຫັ້ນແຫຼະ ເບິ່ງນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ຮ້ອນເອົາຊ້ຳ ຮ້ອນແບບນີ້ກໍຈັກຊິໄປທາງໃດເນາະ. ໂດຍ ກິນເຂົ້າກໍບໍ່ແຊບ. ຈັກໜ້ອຍ 3 ໂມງກໍ 2 ໂມງພຸ້ນແຫຼະ ຊົນຕາລາງພຸ້ນແຫຼະ. ບໍ່ໄຫວແລ້ວເນາະ. ເພິ່ນຍັງໄຄປົກຢູ່ເຮືອນໝູ່ ກາງຄືນ ເຊົ້າຢູ່ຫັ້ນເຢັນເດ້ ຢູ່ພາເຮືອນ. ກາງເວັນຍັງໄຄວ່າປາລີເຮືອນໝູ່ ກາງຄືນ. ຄືນມັນຮ້ອນຢູ່ແລ້ວ ຮ້ອນ. ປະຕູກໍບໍ່ໄດ້ເປີດເນາະ. ເປີດປະຕູນອນ ຮ້ອນແຮງ. ໂດຍ ໂດຍ. ໄປຊັ້ນ ເຮົາກໍຊິໄປຫາຊົນໂຮມຊົມຮອຍກ່ອນເດີຊັ້ນເດີ. ໂດຍ ຢູ່ດີມີແຮງເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໄປລະ ໄປເອົາຂະໜົມໃຫ້ນ້ອງກິນໄປ ໄປ ໄປ. ຮ້ອນແຮງເນາະ. ເອົາ ເອົາ ເອົາ. ກ່ອນພີ່ນ້ອງເອີຍເນາະ ຮ້ອນ ໄປຫາເຂົ້າຮົ່ມເຂົ້າຫ້ອຍນະພີ່ນ້ອງ ມັນຮ້ອນປານນີ້ ຈັກຊິເຮັດຈັ່ງໃດເນາະ. ໂອ້ຍ ເບິ່ງ ໄປສູ່ນ້ອງກິນ. ໂອເຄ ບ່າວໄປກ່ອນເດີ. ໂອເຄ ໂອເຄ ດຽວພໍ້ກັນໃໝ່ເນາະ ບາຍບາຍ. ໂອເຄ ໄປໆ ພີ່ນ້ອງເອີຍເນາະ ຈັ່ງໃດກະຫາກິນກາຟແຟກ່ອນພີ່ນ້ອງເອີຍເນາະ ຮ້ອນຫຼາຍປານນີ້ເນາະ. ເອົາ ສຳລັບຄລິບນີ້ໄປກ່ອນ ພົບເຈີກັນໃໝ່ ຂອບຄຸນ.